ຕຳເຂົ້ານຳກັນບໍ່? ໃຫ້ອ້າຍເປັນສາກ ໃຫ້ນ້ອງເປັນຄົກ ມາເດີ. ໝ່ອງນີ້ນະ ເປັນໝ່ອງເພິ່ນຕາກເຄື່ອງເລີຍເນາະ ແລ້ວກະຍາມມື້ແລງ ເພິ່ນກະລົງມາຈາກເຮືອນແກ່ຊົງເຄືອ ກະໂດດລົງນ້ຳເລີຍ ອາບນ້ຳແບບງ່າຍໆ ພີ່ນ້ອງເນາະ. ນີ້ເຫັນບໍ່ ຫ້ວຍນ້ຳຕິດກັບເຮືອນເພິ່ນເລີຍ ສະບາຍເລີຍ. ແຕ່ວ່າເດືອນ 5 ໜ້າແລ້ງກະຍັງບໍ່ຮູ້ເນາະວ່າ ຫ້ວຍນ້ຳແຫ່ງນີ້ຈະແຫ້ງຫຼືບໍ່ທຸກຄົນ ອັນນີ້ກະບໍ່ຈັກເລີຍເນາະ ແຕ່ເບິ່ງຊົງແລ້ວຄືຊິບໍ່ແຫ້ງດອກເນາະ. ເປັນຈັ່ງໃດເຫັນບັນຍາກາດໝູ່ບ້ານນີ້? ສະບາຍຕາ ສະບາຍຕາເນາະ. ແມ່ນ ຖ້າເກີດວ່າເຈົ້າບໍ່ໄດ້ເຫັນຕົວຈິງເນາະ ບໍ່ໄດ້ພາເຈົ້າມາເບິ່ງນີ້ ເຫັນແຕ່ຮູບ ເຈົ້າກໍຊິຄິດວ່າເປັນໝູ່ບ້ານ AI ສ້າງຂຶ້ນແມ່ນບໍ່? ແມ່ນ ແຕ່ນີ້ ໂນ AI ສ້າງຂຶ້ນ ນີ້ຄືທຳມະຊາດສ້າງໃຫ້ເນາະ. ໂອ້ ເຮືອນຊານຫຼັງນີ້ແມ່ນຕັ້ງຢູ່ເທິງພູເລີຍເນາະທຸກຄົນເນາະ. ນີ້ ເພິ່ນຕັ້ງຢູ່ເທິງພູເລີຍ ປາດໂທ້. ນີ້ ທຸກຄົນເບິ່ງເນາະ ບັນຍາກາດເນາະ ໂຄດງາມໂຄດໄດ້ເລີຍ. ປາດໂທ້ ເບິ່ງເຮືອນຊານຫຼັງນີ້ເນາະ. ນີ້ ໂອ້ ເຮືອນຊານໂຄດໄດ້ເລີຍພີ່ນ້ອງ. ບັນຍາກາດເຮືອນຊານຫຼັງນ້ອຍໆ. ສະບາຍດີສາວນ້ອຍ. ປາດໂທ້ ແລະ ພີ່ພະຍັງບໍ່ຊອດບໍ່? ປະວິຊິພວງ ຕານຕໍ່ປະຊິພວງບໍ່? ປະເຈພວງບໍ່? ອໍ ຫຼັງງາມໆເລີຍ. ໂອ້ ນີ້ແຫຼະພີ່ນ້ອງ ເຫັນບໍ່? ເຂົ້າມາໃນເລິກໆເນາະ ຂອງໝູ່ບ້ານຊົນບົດລາວຊົນເຜົ່າບຣູ ຍັງມີເຮືອນຫຼັງນ້ອຍໆຈັ່ງຊີ້ລະທຸກຄົນ. ໂອ້ ແລ້ວກະຂ້າມນ້ຳໄປເນາະ ຂ້າມນ້ຳໄປຝັ່ງພຸ້ນກະຍັງມີຢູ່ສອງຫຼັງຄາເຮືອນເນາະທຸກຄົນເນາະ. ພີ່ນ້ອງ ຢູ່ເທິງຫຼັງຄາເຮືອນເພິ່ນນະ ເພິ່ນຈະປູກ ເອີຍ ບໍ່ແມ່ນປູກເນາະ ເພິ່ນຕາກອັນບ່ອນນິນເນາະ. ນີ້ ເພິ່ນຕາກໄວ້ບ່ອນນິນຫຼາຍ ແຖວນີ້ນະ ເຂົາເຈົ້າເຮັດບ່ອນນິນຫຼາຍທຸກຄົນ ເພິ່ນເຮັດເອົາມາຂາຍເນາະ ຢູ່ຕະຫຼາດເຊໂປນ. ໄດ້ເຂົ້າຫຼາຍບໍ່? ເພິ່ນວ່າບໍ່ໄດ້ ບໍ່ໄດ້ເນາະ ປີນີ້ໄດ້ໜ້ອຍ ເພິ່ນວ່າ. ບໍ່ໄດ້ ຊິກິນກະບໍ່ກຸ້ມເນາະ ປີນີ້ເນາະ. ແຕ່ວ່າແຕ່ກ່ອນນີ້ ໝູ່ບ້ານຂອງອ້າຍເນາະ ຫຼືວ່າລຸງນີ້ແມ່ນຂາຍຕະຫຼອດເຂົ້າເນາະ. ຊ່ວງນັ້ນເຂົາເຈົ້າໄດ້ເຂົ້າຫຼາຍເນາະ ປີນີ້ບໍ່ມີແລ້ວພີ່ນ້ອງ. ອັນນີ້ແມ່ນເພິ່ນຢູ່ເຮືອນເນາະ ຊານຄອກໄກ່ ຊານຄອກໄກ່ ເພິ່ນວ່າໄກ່ເພິ່ນໄຂ່ແລ້ວເນາະ ຊິອອກລູກແລ້ວ ຊິເກີດລູກແລ້ວ ເພິ່ນກະຊານໄວ້ເນາະ. ບັດໄກ່ເກີດລູກມາກະຊິໄດ້ຢູ່ສະບາຍເລີຍທຸກຄົນ. ຄອກໄກ່ ມອມບໍ່ ແກະບໍ່ ໄດ້ບໍ່? ເອີ ມອມ. ຖາມເພິ່ນແລ້ວບໍ່ ວ່າແລ້ວ ແລ້ວບໍ່? ໂອ້ ວ່າຊິໄປບ້ານກູນເນາະພີ່ນ້ອງ ແຕ່ວ່າບໍ່ຮູ້ທາງເນາະ. ທາງມັນຫຼາຍແຍກໂພດເນາະ. ເອີ ຫຼາຍນະ. ເອີ ໄປຄືນີ້ ຫຼົງທາງເລີຍເນາະ. ຫຼົງ. ຊິໄດ້ນອນປ່າແລ້ວບັດນີ້ ໄປບໍ່ຮອດເນາະ. ບໍ່ ຈຸປາງ ວິນເທົ່າຈຸປາງຕິ ວິນຫຼາຍເຕ້ ວິນຫຼາຍເຕ້ ເສດົງບໍ່ກີ້ ຊ່າງພັດດົງ ຊ່າງພັດດົງຫວາ? ອໍ ອໍ ວິນຫຼາຍເຕ້ ກໍໄປກຸ້ມແລ້ວ. ເອີ ເກົາວິ ກ່ອນໜຶ່ງເກົາວິບໍ່? ນີ້ແຫຼະວິຖີຂອງຊາວບ້ານພີ່ນ້ອງຊົນເຜົ່າບຣູເນາະ ຢູ່ບ້ານນອກບ້ານນາເຮົາກໍຈັ່ງຊີ້ແຫຼະພີ່ນ້ອງເນາະ. ນີ້ ຊານຄອກໄກ່ ລ້ຽງໄກ່ເນາະ ຄັນໄດ້ຫຼາຍກໍເອົາມາຂາຍຢູ່ເຊໂປນເນາະ. ແຖວນີ້ໄກ່ບໍ່ໄດ້ຖືກວັດບໍ່? ຕ້ອງໄກ່ປຽກບໍ່? ເອີ ເຖືອກໍເຖືອເບິ່ນເຕ້ ເບິ່ນເຕ້ ເຖືອບໍ່? ເອີ ໂອ້ ເອົາ ບັນຊວນສາວເອີ້ນແມ່ເດີ. ເອີ ເອົາ ຢູ່ດີມີແຮງ ລ່ຳລວຍ ລ່ຳລວຍ. ເອົາ ປາດ ໂຄດໄດ້ບັນຍາກາດເລີຍ ໝູ່ບ້ານແຫ່ງນີ້ເນາະ. ມາທາງນີ້ກະເປັນອີກຫຼັງຄາເຮືອນເນາະ ນີ້ຕິດກັບຫ້ວຍນ້ຳພີ່ນ້ອງ. ໂອ້ ນີ້ ແຖ ຕ່ເຮືອນຫຼັງນີ້ໂຄດໄດ້ບັນຍາກາດສຸດໆເລີຍທຸກຄົນເນາະ. ປາດໂທ້ ດຽວຈະພາພີ່ນ້ອງເຂົ້າມາເບິ່ງເຮືອນຊານເພິ່ນກ່ອນເນາະ. ນີ້ ຄັນສົມມຸດວ່າຍາມມື້ແລງເນາະ ຊິອາບນ້ຳກະແກ້ຊົງເສື້ອໂດດມາແຕ່ເຮືອນ ລົງມາອາບຢູ່ພີ້ເລີຍເນາະ. ໂດດມາແຕ່ເຮືອນລົງມາອາບຫ້ວຍພີ້ເລີຍເນາະ. ງ່າຍໆເລີຍ. ໂອ້ ເຮືອນລະເພິ່ນຫຼັງນີ້ເນາະ. ນີ້ເຮືອນເພິ່ນທີ່ຢູ່ຕິດກັບຫ້ວຍນ້ຳເນາະ. ປາດໂທ້ ໂຄດໄດ້ເລີຍບັນຍາກາດ. ເຈົ້າຍາຕະມາ ຫື ເຈົ້າຕະໄກ ມີຄົນເນາະ ຢູ່ເຮືອນເນາະ ເດັກນ້ອຍ. ໂອ້ ຄັນໄທບ້ານນອກມີ FC ເດ້ພີ່ນ້ອງເນາະ ມີ FC ທີ່ແບບຊັບພອດເນາະ ຢາກຊື້ຂະໜົມມາແຈກໃຫ້ໝູ່ບ້ານເພິ່ນເນາະ. ນີ້ ປາດ ນີ້ ມາເບິ່ງທາງນີ້ເນາະ. ນີ້ ຢູ່ຕິດຫ້ວຍນ້ຳເລີຍທຸກຄົນ. ປາດ ພີ່ນ້ອງ ພາໄປຊົມບັນຍາກາດ ຕິດກັບຫ້ວຍເລີຍເນາະ ໝູ່ບ້ານເພິ່ນ. ໂອ້ ໂຄດໄດ້ເລີຍທຸກຄົນເລີຍ ສຸດຍອດຂະໜາດເລີຍທຸກຄົນ. ໝ່ອງນີ້ນະ ເປັນໝ່ອງເພິ່ນຕາກເຄື່ອງເລີຍເນາະ ແລ້ວກະຍາມມື້ແລງເພິ່ນກະລົງມາຈາກເຮືອນ ແກ້ຊົງເສື້ອກະໂດດລົງນ້ຳເລີຍ ອາບນ້ຳແບບງ່າຍໆ ພີ່ນ້ອງເນາະ. ນີ້ເຫັນບໍ່ ຫ້ວຍນ້ຳຕິດກັບເຮືອນເພິ່ນເລີຍ ສະບາຍເລີຍ. ແຕ່ວ່າເດືອນ 5 ໜ້າແລ້ງກະຍັງບໍ່ຮູ້ເນາະວ່າຫ້ວຍນ້ຳແຫ່ງນີ້ຈະແຫ້ງຫຼືບໍ່ທຸກຄົນ ອັນນີ້ກະບໍ່ຈັກເລີຍເນາະ ແຕ່ເບິ່ງຊົງແລ້ວຄືຊິບໍ່ແຫ້ງດອກເນາະ. ນີ້ທຸກຄົນເນາະ ຖ້າສົມມຸດວ່າທຸກຄົນບໍ່ໄດ້ເຫັນຄລິບນີ້ເນາະ ທຸກຄົນກໍຊິຄິດວ່າໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ AI ສ້າງຂຶ້ນເນາະ. ເຮີ້ຍ ໂນເລີຍເນາະ ບໍ່ແມ່ນ. ນີ້ຄືໝູ່ບ້ານທີ່ທຳມະຊາດສ້າງຂຶ້ນເນາະພີ່ນ້ອງ ທີ່ທຸກຄົນມັກຈຳລອງ ຫຼືວ່າແຕ້ມຮູບຊົມພູໄວເດັກເນາະ. ນີ້ເນາະ ມີຫ້ວຍນ້ຳ ແລ້ວກະມີເຮືອນຫຼັງນ້ອຍໆ ຈັ່ງຊີ້ພີ່ນ້ອງເນາະ. ນີ້ ໝູ່ບ້ານແບບນີ້ມີຢູ່ຈິງເດີພີ່ນ້ອງ ຢູ່ຊົນນະບົດ ສປປ ລາວເນາະທຸກຄົນເນາະ. ເປັນຈັ່ງໃດເຫັນບັນຍາກາດໝູ່ບ້ານນີ້? ສະບາຍຕາ ສະບາຍຕາເນາະ. ແມ່ນ ຖ້າເກີດວ່າເຈົ້າບໍ່ໄດ້ເຫັນຕົວຈິງເນາະ ບໍ່ໄດ້ພາເຈົ້າມາເບິ່ງນີ້ ເຫັນແຕ່ຮູບ ເຈົ້າກໍຊິຄິດວ່າເປັນໝູ່ບ້ານ AI ສ້າງຂຶ້ນແມ່ນບໍ່? ແມ່ນ ແຕ່ນີ້ ໂນ AI ສ້າງຂຶ້ນ ນີ້ຄືທຳມະຊາດສ້າງໃຫ້ເນາະ. ໂອເຄທຸກຄົນເນາະ. ໂອ້ ເບິ່ງເດັກນ້ອຍເຂົ້າມາເບິ່ງ. ບັນສວນ ສະບາຍດີ. ເຈົ້າ ເຈົ້າ ສະບາຍດີ. ບັນສວນ ບັນສວນ ນີ້ມັນມາສຳພາດບໍ່? ແມ່ນໆໆ ໂອເຄ ໂອເຄ ມາສຳພາດ ມາເບິ່ງເຮືອນຊານຂອງຊົນເຜົ່າເຮົາ. ໂອ້ ເບິ່ງເຮືອນຊານ. ອັນນີ້ເຮືອນຂອງເຈົ້າບໍ່? ບໍ່ແມ່ນເນາະ? ບໍ່ແມ່ນ. ອໍ ຂ້ອຍຢູ່ທາງພຸ້ນ. ຢູ່ທາງພຸ້ນບໍ່? ອໍ ເຕີ ໂຄດໄດ້ເລີຍບັນຍາກາດເຮືອນຫຼັງນີ້ເນາະ. ສະແດງວ່າມາພີ້ນະ ກະຄືມາລົມຜູ້ສາວ. ໂອເຄ ມາ ຢາກເອົາເມຍເນາະ ຢາກຫາເມຍເນາະ. ອໍ ຫາຜູ້ໃໝ່ອີກ ເມຍເກົ່າແມ່ນເສຍແລ້ວ. ເສຍແລ້ວ ໄປແລ້ວ ໄປເຫັນຮາໂນ້ຍແລ້ວ ໄປຮາໂນ້ຍແລ້ວ. ລາວຄືເວົ້າຈັ່ງຊັ້ນ. ແມ່ນເທີເດ້ ລູກຫຼານເດ້. ໂອ້ ມັນຕາຍແລ້ວກໍໄປຕໍ່ອີກເດີ. ໂອ້ ໂດຍ ແມ່ນແລ້ວ ເພິ່ນເສຍແລ້ວ ເຈົ້າກະຢູ່ຜູ້ດຽວບໍ່ໄດ້ ກະໄປຫາຜູ້ໃໝ່ອີກເນາະ. ຫາໃໝ່ອີກ ຜູ້ໃດຢາກມັກກໍເອົາ ຜູ້ໃດບໍ່ມັກກໍບໍ່ຂັດຂ້ອງນຳເຈົ້າ. ອໍ ນຳເຂົາເດ້. ອໍ ເວົ້າຕົວຈິງເດ້ ຕົວຈິງເດ້ເນາະ. ໂອ້ ແນວນັ້ນເນາະ ເພິ່ນເວົ້າວ່າເມຍເພິ່ນນະເສຍແລ້ວ ເພິ່ນວ່າ ເສຍແລ້ວ ເສຍແລ້ວ ເມຍເກົ່າກໍເສຍແລ້ວ. ເສຍພະຍາດນີ້ແຫຼະ ພະຍາດ ເປັນພະຍາດເນາະ ພະຍາດ ເຂົາວ່າເບົາຫວານຕິ. ເປັນພະຍາດເບົາຫວານ ໄປປິ່ນປົວຢູ່ຕິ. ປິ່ນປົວກໍມັນບໍ່ດີຕິ. ປິ່ນປົວກໍບໍ່ດີແມ່ນບໍ່? ບໍ່ດີ ບໍ່ດີ. ໂອ້ ເບິດຄວາມສາມາດເຮົາກໍປ່ອຍວາງເນາະ. ໂອເຄ ອໍ ໂອເຄ ໂອ້ ແນວນັ້ນເນາະທຸກຄົນເນາະ. ເຮັດຈັ່ງໃດເນາະ? ປົວກະເສຍເງິນລ້າໆເນາະ. ບໍ່ຮອດ ຊີວິດມັນຢາກໄປທາງເບົາຫວານແລ້ວ. ໂອ້ຍ ເຮົາໝົດແຮງໝົດ ເງິນເທົ່າໃດກໍໝົດ ເຮົາບໍ່ ສະໝັດນຳເມຍນີ້ແຫຼະເຮົາ ເນາະ ໝົດເທົ່າໃດກໍຫາຍາເສຍແລ້ວນຳເມຍເນາະ. ແມ່ນ ແຕ່ວ່າເຮົາເຮັດສຸດຄວາມສາມາດແລ້ວກໍແລ້ວເນາະ. ເອົາແລ້ວແຫຼະ ມັນບໍ່ດີເດ້. ເອີ ມັນບໍ່ດີເດ້ເນາະ. ເອີ ແມ່ນຄວາມເຈົ້ານີ້ຖືກຕ້ອງ. ໂອ້ ເສັດບັດນີ້ ເອົ້າ ຈັກໜ້ອຍກໍໄດ້ເມຍໃໝ່ແລ້ວ ຈັກໜ້ອຍກໍ ໂອເຄ ໂອເຄ. ໄດ້ພໍ້ແລ້ວບໍ່ຜູ້ສາວຫຼືຍັງ? ນີ້ນະ ຜູ້ສາວໄດ້ເຫັນແລ້ວບໍ່? ໄດ້ແລ້ວບໍ່ຜູ້ສາວໃໝ່ດຽວນີ້? ໂອ້ ໄດ້ແຄ່ຍັງບໍ່ຖືກກັນຕິ ຍັງບໍ່ຖືກກັນ. ແມ່ຮ້າງບໍ່ ຫຼືຜູ້ສາວສ່ຳນ້ອຍ? ໂອ້ ແມ່ຮ້າງແລ້ວ ແມ່ກະໝ້າຍຕິ ແມ່ກະໝ້າຍ. ໂອ້ ແມ່ກະໝ້າຍ. ໂອ້ ແມ່ໝ້າຍເນາະ ເພິ່ນວ່າເນາະ. ແມ່ໝ້າຍລູກສີ່ຄົນ. ໂອ້ ຄືບໍ່ເອົາຜູ້ສາວສ່ຳນ້ອຍເລີຍ? ໂອ້ຍ ຢາກໄດ້ລູກຜູ້ສາວສ່ຳນ້ອຍຕິ ວ່າເຂົາບໍ່ມັກເຮົາເດ້. ໂອ້ ເຂົາມັກກໍເລີຍເອົາແມ່ໝ້າຍບັດນີ້ເນາະ. ແມ່ຮ້າງແມ່ໝ້າຍເຂົາບໍ່ມັກແລ້ວ ເອົາເມຍຜູ້ສາວສ່ຳນ້ອຍ. ໂອ້ ຢ່າມັກລະ. ຄັນໄດ້ແຕ່ງເມຍມື້ໃດບອກແດ່ເດີ ຊິໄປເຕັ້ນງານດອງນຳ. ໂດຍ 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 ໂອເຄ ໂອເຄ ເນາະ. ໂອເຄ ຊິລຳວົງໄປຜູກແຂນນຳເນາະ. ໂອເຄ ມ່ວນຫຼາຍເນາະເຈົ້າເນາະ. ເອີ ໂດຍ ມ່ວນ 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 ຄັນໄດ້ພໍ້ຄົນຄືເຈົ້ານີ້. ໂອເຄ ຮັກຫຼາຍບັດນີ້. ເອົາ ຂອບໃຈເດີ. ໂດຍ ເອົາ ຢູ່ດີມີແຮງ. ເອີ ເອົາ ຂໍໃຫ້ພໍ້ຜູ້ສາວໄວໆ ເພິ່ນວ່າຢາກຫາເມຍໃໝ່ຕອນນີ້. ເອີ. ນີ້ເປັນໝ່ອງຕຳເຂົ້າຂອງຊາວບ້ານເນາະທຸກຄົນ ມີສາກກັບຄົກເນາະ. ມາຕຳເຂົ້ານຳກັນບໍ່? ໃຫ້ອ້າຍເພິ່ນສາກໃຫ້ນ້ອງເພິ່ນຄົກ ມາເດີ. ລະກາຍບໍ່? ອັນນີ້ເປັນໄມ້ກະບົກເນາະທຸກຄົນເນາະ ເພິ່ນມາຕັດແລ້ວກໍເອົາມາເຮັດຄົກຕຳເຂົ້າເນາະ. ໂອ້ ເບິ່ງສາກ ນ້ຳໜັກຈັກໂລສາກນະ? ໂອ້ ໄດ້ 3 ໂລ 4 ໂລ. ໄດ້ບໍ່ 3 ໂລ 4 ໂລ? ໂອ້ ໜັກເນາະ. ເຈົ້າເຄີຍຕຳບໍ່? ບໍ່ເຄີຍ. ຕຳບໍ່ເປັນ. ແມ່ນ ຕຳບໍ່ເປັນ. ອໍ ເດີພີ່ນ້ອງ ເບິ່ງຍາມໃດກະບໍ່ເບື່ອເນາະ ໝູ່ບ້ານແບບນີ້ມັກຂະໜາດທຸກຄົນ. ຊາວບ້ານຫາກໍມາແຕ່ຫາຂອງປ່າເນາະ ອີ່ຫຍັງປະມານນີ້. ເປັນຈັ່ງໃດທຸກຄົນ ມັກບັນຍາກາດແບບນີ້ບໍ່? ນີ້ຈັ່ງໃດ? ສະຕັອບ ສະຕັອບ ເອີ. ທຸກຄົນ ຫຼັງຈາກເຮົາອອກຈາກໝູ່ບ້ານເມື່ອກີ້ນີ້ເນາະ ດຽວເຮົາພາໄປຊົມອີກໝູ່ບ້ານໜຶ່ງເນາະ ກະບ້ານໃກ້ໆກັນນີ້ລະພີ່ນ້ອງເນາະ ແຄ່ວ່າມີທາງແຍກໄປໜ້ອຍໜຶ່ງທຸກຄົນເນາະ. ໄປ ພາໄປຊົມ. ເຈົ້າ ໂອ້ ນີ້ເນາະ. ໂອ້ ໄປທາງນີ້ກໍຍັງມີເຮືອນຊານບ້ານຊ່ອງເຂົາເຈົ້າເນາະ ທາງນີ້ກໍຍັງມີໝູ່ບ້ານເນາະ ແລ້ວກະໄປທາງນີ້ກໍຍັງມີໝູ່ບ້ານທຸກຄົນ. ດຽວເຮົາຈະພາພີ່ນ້ອງໄປທາງນີ້ກ່ອນເນາະ ໄປຊົມພຸ້ນ ບັນຍາກາດຢູ່ເທິງພູເຂົາພຸ້ນເນາະ. ໄປ ໂອ້ ຄັກຂະໜາດເລີຍໝູ່ບ້ານ. ໂອ້ ອາຊີບຫຼັກຂອງເພິ່ນນີ້ຄືປູກມັນຕົ້ນເດີທຸກຄົນເດີ ປູກມັນຕົ້ນຂາຍເນາະທຸກຄົນເນາະ. ໂອ້ ດຽວ ເບິ່ງບັນຍາກາດ ດຽວກ່ອນ ງາມເດ້ ເຫັນ ດຽວພາມາເບິ່ງເຂົາເຈົ້າຕຳເຂົ້າກັນ ເຮືອນງາມໆເລີຍທຸກຄົນ. ຊີວິດບ້ານນອກເນາະ ບັນຍາກາດບ້ານໆ ເຮືອນຊານລານແປນດ້ວຍໄມ້ຮອກໄມ້ເຮຍເນາະ. ໂອ້ ເດັກນ້ອຍກຳລັງຕຳເຂົ້າພໍດີ. ເອົ້າ ມອມເຈົ້າຍັງລອດໄດ້ບໍ່? ມອມເຈົ້າບໍ່? ອໍ ໃນວິນເຈົ້າ ໃນວິນກະແລງກ້າງບໍ່ ວິນກະຫຼົກນະ ກະແລງກ້າງບໍ່ໄດ້ບໍ່? ດຽວໄປນີ້ປະຕິ ກະແລງກ້າງ ໄປນີ້ປະຕິ ຕະເບິ່ນໃນຕຳຫາ ແຍະຕະໃນບໍ່ ວິນຍາບໍ່? ກະແລງກ້າງກັບກະຫຼົກນະ ຜ່ານຫາ. ອໍ ດຽວມາຖາມເຂົາເຈົ້າເນາະ. ວ່າບ້ານແຫຼ່ງກາງຢູ່ໃສ ເພິ່ນວ່າຢູ່ນີ້ແຫຼະເນາະ. ນີ້ ເຊດົງຢ່າອັນໃນເວຍ ເບິ່ງຊິດົງບໍ່ ເຖິງບໍ່? ບາດດົງບໍ່? ໂອ້ ປະລວະບໍ່ໄດ້ບໍ່? ໂອ້ ປະແລ້ວ ດູປະເລີຍກະໝົດປະລວະ. ເລີະທາງໃນເຈຍແຍະ ຕຸມປະເລີຍຈຸນາບໍ່? ຈຸວິແລະ ຈຸກິນຕຸມປະເລີຍບໍ່? ອໍ ນີ້ ລາວເບິ່ງກຳລັງ ອັນນີ້ຜູ້ສາວຕຳເຂົ້າເນາະ ສາວບຣູກຳລັງຕຳເຂົ້າ. ດາວເຫັນເທົ່າໃດ? ຈຸຍາໜຶ່ງນະເຈະແຕ່ດາວຊຸນບໍ່? ໂຕນະ ໂດນລິງ ໂດນເຈະເຊີຍເຮົາ ໂດນປະຈັງດາວມາແຕ່ວິລຍານີ້ ໂດນມຶງກີເຮົາ. ໄດ້ຖາມເພິ່ນວ່າເລື່ອງເຂົ້າເລື່ອງນ້ຳຕະກີ້ເນາະ ເຂົາເຈົ້າບ້ານເຂົາເຈົ້ານີ້ຂາຍເຂົ້າເນາະ ຊະນວາ ອະ ດາວເດຈຸຍາເຮົາ ອະ ບັນຕາລບໍ່? ເບິ່ງຊາວບ້ານກຳລັງເຮັດຮົ້ວ. ໂອ້ ກະແລງກາງເລີຍເນາະ ໃນມີກະແລງກາງເລີຍເນາະ. ໄປແລ້ວມັນໜຶ່ງປະກອບຂີ້ຕົວໃນເຕີບເນາະ. ອໍ ເຮົາຕໍ່ໂຊບໍ່? ຕໍ່ໂຊທຳໄມເລີຍ. ເອີ ເຈາະໂຊທຳໄມ. ເລີະຈະພວງບໍ່? ເລີະໂຊ ມາໄດ້ເອີຍ ເບິ່ງມັນນີ້ ເຮົາກັນເຮົາເລີຍ ເຢະຈາກມັນຈຸ. ເອີ ພວກໄປ ໄປໃນຕະພວງກູ ພວກກາງໃນຕະ ຈຸໃຫຍ່ຊະເອີຍ ເຕັ້ນເອົາຕາພວງເຮົາ ຊະເອີຍເຮົາໝໍໃນເຮົາ. ເພິ່ນກຳລັງສານຫົວ ຕະໂຣບັດບໍ່ໄດ້ບໍ່? ວັນຊວນ ວັນຊວນ. ໂອ້ ສຸດຍອດຫຼາຍ ມາໝູ່ບ້ານນີ້ເນາະ ເພິ່ນຮູ້ຈັກບ່າວລາເອັກຢູ່ເນາະ ເພິ່ນວ່າເຄີຍເຫັນໃນຕິກຕັອກບໍ່ ເຫັນເພງທີ່ບ່າວລາເອັກປ່ອຍເນາະ ເປັນເພງບຣູເນາະ. ວັນນີ້ດີໃຈຂະໜາດເລີຍ ມາໝູ່ບ້ານນີ້. ເຂົ້າໄປໂຊນນີ້ກະຍັງມີໝູ່ບ້ານເນາະ ຖືວ່າເຂົາເຈົ້າຢູ່ໃນໜ່ວຍພູແຫ່ງນີ້ກະຫຼາຍຫຼັງຄາເຮືອນເນາະ ແຕ່ວ່າເຂົາເຈົ້າຢູ່ກັນຫ່າງເນາະ ແບບ ຊິວ່າຈັ່ງໃດພີ່ນ້ອງ 10 20 ແມັດ ເປັນຄອບຄົວໜຶ່ງເນາະ ປະມານນີ້ທຸກຄົນ. ໂອ້ ມາຫຍັງວະ? ໂອ້ ເພິ່ນຕາກເຂົ້າທຸກຄົນ. ປາໂທ້ ອັນນີ້ບັນຍາກາດໃຈກາງໝູ່ບ້ານເນາະ ຢູ່ເທິງໜ່ວຍ ຢູ່ເທິງຈັ່ງວ່າໜ່ວຍພູເລີຍເນາະ. ດຽວຈອດລົດພາຊົມບັນຍາກາດໝູ່ບ້ານກ່ອນທຸກຄົນ. ປາດໂທ້ ນີ້ ມາແຖວນີ້ພັດເຮືອນຕ່າງໜ້ອຍໜຶ່ງເນາະ ຕ່າງຈາກໝູ່ບ້ານເມື່ອກີ້ເນາະທຸກຄົນເນາະ. ປາດໂທ້ ປາດໂທ້ ນີ້ເນາະ ອັນນີ້ແມ່ນເຂົາເຈົ້າກຳລັງຕາກເຂົ້າພີ່ນ້ອງ. ໂອ້ ເປັນໝູ່ບ້ານທີ່ຢູ່ເທິງໜ່ວຍພູເລີຍເນາະ ນີ້ເນາະ ພີ່ນ້ອງ. ໂທ້ ຫຼາຍຫຼັງຄາເຮືອນຢູ່ເດ້ເນາະ ເຂົາເຈົ້າຢູ່ຕິດໆກັນເນາະ ປະມານນີ້. ອາກາດມື້ນີ້ຮ້ອນຫຼາຍທຸກຄົນ. ໄປພີ່ນ້ອງ ເກັບບັນຍາກາດໄປເລື້ອຍໆ. ເຂົາມາຫຍັງວະສອງຄົນ? ບໍ່ແມ່ນນະ ຄົນຫວຽດ. ປານ ຄວາຍເຕຢູ່ບ້ານ. ຢູ່.